ສະບາຍດີຕອນແລງເດີທຸກຄົນ, ສະບາຍດີຕອນແລງຈາກເມືອງບາຫຼີ ປະເທດອິນໂດເນເຊຍເນາະ. ກົບຍັງຢູ່ນີ້ທຸກຄົນ, ອ້າຍຫາກົບກັບລະມື້ວານ. ຫາກະນອນຕື່ນເນາະ, ເມື່ອຍແຮງ ນັ່ງຕັດຕໍ່ວິດີໂອ. ກໍອອກມາກິນເຂົ້າ, ຕອນກິນເຂົ້າບໍ່ໄດ້ຖ່າຍ, ຕອນແລກວ່າຊິບໍ່ຖ່າຍຄລິບ, ມື້ວານບໍ່ໄດ້ຖ່າຍ, ມື້ນີ້ກໍບໍ່ໄດ້ຖ່າຍ. ກໍເລີຍວ່າ ໂອ້ ຖ່າຍແດ່ຊະ, ເພາະວ່າຄລິບກົບຖ່າຍນະຫຼາຍໆ. ກົບລະຂີ້ຄ້ານຕັດຕໍ່, ແມັມກະເຕັມ, ໂທລະສັບແມັມກະເຕັມ. ກໍເລີຍ ໂອ້ ວ່າຊິບໍ່ຖ່າຍຕອນແລກ, ແຕ່ຕອນນີ້ປ່ຽນໃຈວ່າ ຖ່າຍຊະ. ຫາກະກິນເຂົ້າແລ້ວເນາະທຸກຄົນ, ດຽວກົບຂຶ້ນຮູບໃຫ້ເບິ່ງ. ກິນຈືນປານິນກັບແຈ່ວ. ຍັງມາຍ່າງເລາະເບິ່ງ, ອັນນີ້ຈັກແມ່ນຫຍັງບຸ. ມື້ອື່ນກົບຈະໄປເມືອງໃໝ່ເນາະ, ເປັນມື້ສຸດທ້າຍທີ່ຢູ່ນີ້. Hello, what is it? ໂອ້ ລູກຊີ້ນທຸກຄົນ. How much? 10? Five? Give me 10. 10. 10. Yeah, 10. ໂອ້ ຢ່າງລະ 5000 ກໍເອົາ 10 ຊະ. 10 ລູເປຍກໍປະມານ 13 14 ພັນກີບ. ດຽວກົບຊິຂຶ້ນເງິນໃຫ້ເບິ່ງ. ເນຍ ຊອດ yeah. Spicy? Spicy. Okay. ສະຕຣີດຟູດເນາະທຸກຄົນ, ມື້ນີ້ເລາະກິນ. ໜ້າແຊບເລີຍ. ລາວໃສ່ອັນນັ້ນເລີຍ, ໃສ່ເປັນຖົງເນາະ, ເອົາໄປກິນຢູ່ໂຮເທວກໍໄດ້. Thank you. ໄດ້ມາແລ້ວ. ຊື້ອີ່ຫຍັງເຂົ້າໄປກິນຢູ່ໃນໂຮສເທວກ່ອນ. ກົບມາພັກຢູ່ໂຮສເທວໃກ້ໆເດີ່ນບິນເນາະທຸກຄົນມື້ນີ້. ມື້ອື່ນກໍຍ່າງໄປເດີ່ນບິນແຕ່ເຊົ້າ. ເບິ່ງ ຄລິບຫຼາຍໂພດນະ, ແບບວຽກຄ້າງຫຼາຍໆທຸກຄົນ, ກໍເລີຍແບບບໍ່ຢາກເຮັດຫຍັງເລີຍ. ຕອນແລກວ່າຊິນອນພັກຜ່ອນຢ່າງດຽວເລີຍ. ເອົ້າ ໄດ້ມາແລ້ວ. ໂອ້ ມີອິຊິຕັນຢູ່ນີ້ອີກທຸກຄົນ. ອິຊິຕັນນີ້ເປັນຂອງໄທເນາະເດ້, ນີ້ເປັນໂລໂກ້ໄທນີ້. Milk Green Tea. ດຽວຂຶ້ນເງິນໃຫ້ທຸກຄົນເບິ່ງ. ໂອ້ ກໍແພງຢູ່ເດ້ 9.2 9200 ພຸ້ນນະ. 9200 ເນາະ, ລາຄາຕາມນີ້ເລີຍ. ລາຄາຕາມນີ້. ໂອ້ ຕົວນີ້ 4900 ອິຊິຕັນ 4900. ໂອ້ 7000 ກີບ 9 ບາດ. ໂອ້ ຖືກເດ້ນີ້. ຫຼືວ່າຢູ່ໄທມັນຖືກກວ່າວະ? ຖືກເດ້ນີ້ ແອັບເປິ້ນ 9 ບາດ. ແສງມັນອາດຈະເຫຼື້ອມໆແດ່ເນາະ. ມີມິວໄທອີກເດ້ ກຣີນທີໄທ, ອັນນີ້ຊາຂຽວຂອງໄທ ແລ້ວກະມິວທີ ຊານົມໄທຕົວນີ້. ໂອ້ ມີວ່າ ຂອງໄທນີ້ດັງເນາະ ທົ່ວໂລກເລີຍ ມິວທີ. ນີ້ຂາຍດີເດ້ນີ້. ກະທິງແດງກໍມີ, ມັນເປັນຊື່ໄທຢູ່ ກະທິງແດງ. ຊອກເອົາເກືອແຮ່ກ່ອນ ກັບຂະໜົມເນາະ. ມື້ສຸດທ້າຍແລ້ວ ເຮົາຈະໃຫ້ລາງວັນຕົວເອງເດ້ທຸກຄົນ. ກົບມາທ່ຽວນີ້ປະຢັດຕະຫຼອດເນາະ, ຈົນລຸ້ນອ້າຍມາ ຈຶ່ງແບບກິນນຳເຂົາເຈົ້າເນາະ. ເຂົາເຈົ້າກິນຫຍັງເຮົາກໍກິນ, ໄດ້ແຊກັນ ມັນກໍບໍ່ໝົດຫຼາຍນະ. ດົນໆໃຫ້ລາງວັນຕົວເອງ. ມາ ມື້ນີ້ກໍເອົາຫຍັງ ຊີໂຕດ ຊີໂຕດຕົວນີ້ເນາະ. ອັນນີ້ໂດຣິໂຕສ ໂດຣິໂຕສ 13600 13600. ເບິ່ງລາຄາເອົາເນາະທຸກຄົນ, ແພງກ່ອນສ່ຳໃດ 25 ບາດ ເອີ 26 ບາດ 80 ເຊັນ 17000 ກີບ. ກໍໄດ້ຢູ່ໃດເນາະ, ຫໍ່ໃຫຍ່ໄດ໋ນີ້ ບິກວັນ ຫໍ່ໃຫຍ່ໃດ໋. ຖືວ່າລາຄາກໍບໍ່ໄດ້ວ່າແພງຫຼາຍເນາະ, ລາຄາສິນຄ້າຢູ່ນີ້. ເລເທົ່າໃດເບິ່ງ ເລ 14600. 19,000 ທຸກຄົນ 28 ບາດ 88 ເຊັນ. ລອງເອົາເລໄປກິນເບິ່ງກ່ອນ. ເລໜ້າຈະຄືກັນເນາະ. ອັນນີ້ໜ້າຈະອິມພອດທີ່ ໂອ້ ຂອງອັນນັ້ນ. ເອົາເລບໍ່ວະ? ເວົ້າຫຍັງວະ? ເລືອກໄດ້ບັດນີ້ທຸກຄົນ. ກິນເຂົ້າອີ່ມແລ້ວເນາະ ຊອກກິນອີ່ຫຍັງ ແລ້ວກໍຊິກິນລູກຊີ້ນນີ້ນຳ. ສີ່ໂຕ ມີຫຼາຍເລີຍເນາະ ຂະໜົມ. ແຕ່ຂະໜົມຂອງໄທບໍ່ເຫັນເນາະ ແຕ່ເຫັນເຂົາເຖົ້າແກ່ນ້ອຍຢູ່ເດ້. ຂອງຫວານເອົາຊະ. ປຸກກີ້ ປຸກກີ້ຢູ່ໃສວະ? ຢູ່ໂຮເທວນະ ບາງຄົນກໍເຫັນເຂົາເຈົ້າຊື້ມາເປັນແພັກຈັ່ງຊີ້ເລີຍນະ. ໝໍນັ້ນມັນຢູ່ເດືອນໜຶ່ງເນາະ ນອນຫ້ອງດຽວກັນ ມັນຊື້ມາເປັນແພັກເລີຍ ມັນກໍກິນ. ໝີ່ຖືວ່າໂອເຄເດ້ທຸກຄົນ ບໍ່ໄດ້ວ່າລາຄາແພງ ລາຄາສ່ຳຢູ່ລາວເລີຍ. ອັນນີ້ 6,000 ໂກເລັງ ອັນນີ້ແຊບເລີຍ 6,000. ດຽວຈະຂຶ້ນເງິນເນາະທຸກຄົນ ຢາກກົດເລີຍ ຄັນຂຶ້ນເງິນມັນດົນເນາະ. 8,000 ກີບກ່ອງໜຶ່ງ ຖືກໃດ໋ ຢູ່ລາວກາຍໄດ໋ 8,000 ກີບ. ອັນນີ້ 11 ບາດທຸກຄົນ 36 ເຊັນ. ມີຕ່າງປະເທດກໍຊົມ ຕົວນີ້ກິນແຫ້ງເນາະ ເປັນເຂົ້າແລງແລ້ວນີ້ ຈະໃຫ້ລາງວັນຕົວເອງຢູ່ອັນຂະໜົມເອົາ. ໃສວ່າເອົາຕົວໃດເນາະ? ພວກຊັອກໂກແລັດນີ້ ປຸກກີ້ເອົາຊະ ປຸກກີ້ ປຸກກີ້ຢູ່ໃສ? ເບິ່ງໂຄກເຂົາເຈົ້າ 6,200 ເນາະທຸກຄົນ 6,200 ລູເປຍ 8,000 ກີບ 11 ບາດ 37 ເຊັນ. ເຮີ້ຍ ຕົວນີ້ຖືວ່າຖືກກວ່າຢູ່ລາວເດ້ນີ້ ຖືກກວ່າຢູ່ລາວທຸກຄົນ ຢູ່ລາວນີ້ເປັນ 10,000 10,000 ເນາະ. ອັນນີ້ຖືກກວ່າ ອີຊິຕັນ ມີບັກຫຼາຍເນາະ ຕີຕະຫຼາດເລີຍເດ້ ຍັງເປັນແບຣນອີຊິຕັນ ແຕ່ຢູ່ນີ້ບໍ່ເຫັນໂອໂຍຊິເນາະ. ພວກຊາອີ່ຫຍັງກໍ 4,000 5,000. ໄປ ຊື້ແລ້ວເນາະທຸກຄົນ ຊື້ໄຂ່ໄປກິນນຳຊະ ຢາກກິນໄຂ່ດາວເນາະ. ຢູ່ອັນໂຮສເທວມັນມີຄິດເຊິນເດ້ ມັນມີອັນໝ່ອງແຕ່ງກິນເນາະ ເຮືອນຄົວ ຂະໜົມກັບໝີ່ກ່ອງໜຶ່ງ ໜ້າຈະເປັນໄຂ່ໃສ່ໝີ່ເນາະ ຕອນແລງ ແລ້ວມື້ອື່ນເຊົ້າກໍກິນຕົ້ມໄຂ່. ຊື້ໄປ ອັນນີ້ 25 ເນາະ 26 ກໍແພງຢູ່ໄດ໋ນີ້. ແພງບໍ່ທຸກຄົນ ຫຼືວ່າບໍ່ແພງ? 26 10 ໜ່ວຍເນາະ 26 ກະ ດຽວກົບຈະເຮັດແບບເປັນຣຽວໆ ໃຫ້ທຸກຄົນເບິ່ງ 39,000 ກີບ 50 ບາດເນາະ 10 ໜ່ວຍ 1.5 ດອນ. ທຸກຄົນລອງຄອມເມັນມາເບິ່ງເນາະວ່າໄຂ່ແພງໂພດບໍ່ 10 ໜ່ວຍເນາະ ລາຄາຕາມນີ້ເລີຍ. ໝີ່ນີ້ຖືກເນາະ ບໍ່ຮອດ 10,000 ກີບ ຖືກ ແລ້ວກໍແຊບ. ແລ້ວຊື້ປຸກກີ້ ປຸກກີ້ ຫຼື ປອກກີ້ ປອກກີ້ໜຶ່ງ. ຂໍ້ເສຍກໍຄືບໍ່ມີຖົງຢາງໃຫ້ເນາະ ກັບນ້ຳອັນນີ້ ມັນເປັນແບບເກືອແຮ່ທຸກຄົນ. ນັ່ງກິນນ້ຳເບິດກ່ອນ ແລ້ວຈຶ່ງໄປ ຂີ້ຄ້ານຫອບຫຼາຍຢ່າງ. ແຊບເວີຍ ນ້ຳເກືອແຮ່ເນາະໂຕນີ້ ໂພຄາຣີສະວີດ. ແຊບທຸກຄົນ. ມື້ເຊົ້ານີ້ເກັບເຄື່ອງເນາະ ເພາະວ່າກົບຊິໄປຕໍ່ນີ້ກໍຄືແຄຣີອອນ 7 ກິໂລທຸກຄົນ ແຕ່ຕອນມາຈາກສຸລາບາຍາມາບາລີນີ້ແມ່ນ 11 ກິໂລ ງົງບໍ່? ດີແຕ່ວ່າເຄື່ອງບາງສ່ວນຝາກໄປກັບຈຸອ້າຍເນາະ ລາວກັບລາວກ່ອນ ເຂົາເຈົ້າກັບມື້ວານນີ້ເດ້ ກໍຝາກໄປ. ແລະ ບັດນີ້ມັນຍັງມີບາງສ່ວນ ບາງສ່ວນທີ່ຍັງບໍ່ໄດ້ຝາກໄປ ກໍເລີຍເຄຍກະເປົາເນາະ ອັນພວກເປັນເກືອທີ່ມີເປັນກ່ອງຫຼອດ ອັນທາຂີ້ແຮ່ທີ່ມັນເປັນແກ້ວນະ ກໍເຄຍຖິ້ມ ຖິ້ມ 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 ຄັນຮົ່ມກໍຖິ້ມ ເກືອບຖິ້ມເນາະ ຄັນຮົ່ມ. ມາເລົ່າໃຫ້ຟັງ ແລ້ວຖາມເອື້ອຍຕຸ້ຍ ບັດນີ້ຖາມເອື້ອຍຕຸ້ຍວ່າ ເອື້ອຍຕຸ້ຍ ຄັນມັນກາຍ 7 ໂລນີ້ຊິເປັນຫຍັງບໍ່? ເອື້ອຍຕຸ້ຍກໍວ່າ ໂອ້ຍ ແຕ່ລະເທື່ອເອື້ອຍໄປ 10 ໂລ ບໍ່ເປັນຫຍັງ ໂຕຢ່າໄປຊີຣຽສຈັ່ງຊັ້ນຈັ່ງຊີ້. ເກືອບຖິ້ມເນາະທຸກຄົນ ເກືອບຖິ້ມໝົດ. ແລ້ວມື້ເຊົ້ານີ້ລອງສົ້ງ ມັນມີສົ້ງຢີນຂາສັ້ນກົບບັກໜຸ່ງເນາະ ຕົວໃຫຍ່ໆ ກັບສົ້ງຂາຍາວ ໜ້າຈະໄດ້ໃສ່ຊ້ອນກັນ. ໃສ່ສົ້ງຕົວນີ້ກ່ອນ ຂາສັ້ນນີ້ກ່ອນ ແລ້ວກະໃສ່ຂາຍາວຢີນ ແລ້ວກະໃສ່ຂາສັ້ນຢີນ. ມັນໜັກນຳສົ້ງຢີນທຸກຄົນ ປະມານໂລກວ່າ. ຕອນນີ້ກໍເລີຍໂລ່ງໃຈ ໂອ້ຍ ເຮົາກົບຊິໄປຈາກາຕາຕໍ່ເນາະທຸກຄົນ ຊິໄປເບິ່ງຕົວເມືອງເຂົາເຈົ້າ ມື້ອື່ນນີ້ແຫຼະ. ບໍ່ມີຫຍັງຫຼາຍເນາະຄລິບມື້ນີ້ ດຽວກໍຊິກັບໂຮເທວທຸກຄົນ ເພື່ອຊິໄປລອງກິນອັນລູກຊີ້ນນີ້ເບິ່ງວ່າຊິແຊບບໍ່ ຊິແຊບສ່ຳໃດ. ເມື່ອຍເນາະ ອັນນີ້ຢາກເວົ້າໃຫ້ທຸກຄົນຟັງເນາະ ແຕ່ວ່າຄລິບນີ້ກະຟຣີສະໄຕລ໌ 1 ວັນຢູ່ບາຫຼີເນາະ ບໍ່ໄດ້ເຮັດຫຍັງ. ເລື່ອງການຕັດຕໍ່ເນາະທຸກຄົນ ມັນ ໂອ້ ມັນໃຊ້ເວລາດົນ ໃສ່ຊັບໄທໂທກໍໃຊ້ເວລາດົນ ແລະຍອດວິວກໍຕົກອີກ. ຊ່ວງນີ້ຈົນບໍ່ຢາກເຮັດຄລິບເລີຍເດ້ ເວົ້າຄວາມຈິງເດ້ ຍອດວິວແບບ 500 ວິວ ຫຼາຍສຸດ 600 ວິວຊີ້ນະ ແບບທຸກຄລິບເລີຍເດ້ ກົບໄປເບິ່ງຕາມນັ້ນ ເມື່ອຍ ເມື່ອຍ ກໍເລີຍແບບບໍ່ຢາກຖ່າຍຊ້ຳນະຄລິບນີ້ນະ ເວົ້າອີກເທື່ອໜຶ່ງ ບໍ່ຢາກຖ່າຍອີ່ຫຼີ ແຕ່ກະຈຳເປັນເນາະ ຕ້ອງຖ່າຍ ຄັນບໍ່ຖ່າຍເລີຍກະຊິບໍ່ໄດ້ເລີຍ. ບາງຄົນກໍຄອມເມັນວ່າເຈົ້າວິດີໂອລົງຖີ່ໂພດ ແມ່ນ ຖີ່ຫຼາຍມັນບໍ່ດີ ແຕ່ຄັນບໍ່ເອົາລົງທຸກມື້ນະ ມັນແຮ່ງຊິບໍ່ມີຄົນເບິ່ງເຮົາ ມັນແຮ່ງຊິເຟດໄປນະ ກົບຄິດຈັ່ງຊີ້ ແລ້ວເງິນເຮົາກໍຈະບໍ່ໄດ້ອີກ. ບາດນີ້ເຮົາຈະໄດ້ເງິນຈາກຄລິບເດ້ ຄັນເຮົາບໍ່ເອົາຄລິບລົງກໍຄືບໍ່ໄດ້ເງິນ. ບາດນີ້ເຮົາເອົາຄລິບລົງຫຼາຍ ເຮົາກໍສາມາດມີໂອກາດໄດ້ເງິນຫຼາຍ ກົບລະຄິດຈັ່ງຊັ້ນນະ. ຫຼາຍຄົນກໍວ່າ ໂອ້ ເອົາສອງຄລິບ ສອງມື້ເທື່ອໜຶ່ງ ຄລິບໜຶ່ງ ແຕ່ມັນເຮັດບໍ່ໄດ້ ກົບເຮັດບໍ່ໄດ້. ຄັນຖ້າວ່າຄລິບໜຶ່ງກົບໄດ້ເງິນຫຼາຍໆ ກົບຊິເຮັດຢູ່ ຊິລົງທິດລະຄລິບຊະ ຂີ້ຄ້ານເດ້ ຄັນວ່າໄດ້ເງິນຫຼາຍນະ. ອັນນີ້ມັນໄດ້ຄລິບລະໜ້ອຍນະທຸກຄົນ ມັນບໍ່ພໍກິນເຂົ້າຊ້ຳ ແຕ່ລະມື້ ມັນກໍເລີຍແບບຕ້ອງລົງ ດີແທ້ແຮ່ງຢາກລົງແບບບ່າວສຸກເນາະ ມື້ລະສາມສີ່ຄລິບເລີຍ. ສົມມຸດໄດ້ຄລິບລະ 10 ດອນ ຫ້ວຍ ກໍໄດ້ 30 ດອນແລ້ວເດ້. ບາດນີ້ຄລິບກົບ ສົມມຸດໄດ້ ເອົ້າ ວິວມັນຕ່ຳໆນະຊ່ວງນີ້ ຄລິບລະ 1 ດອນ ຄລິບລະ 1 ດອນ ບາດນີ້ມື້ລະ 1 ດອນ ມັນຊິກິນຫຍັງ ແມ່ນບໍ່? ມັນບໍ່ໄດ້ນະທຸກຄົນ. ອັນນີ້ກະຈົ່ມນະ ເປັນການຈົ່ມເດ້ ໃຫ້ຟັງ ໃຫ້ທຸກຄົນຟັງ. ກໍຫວັງແຕ່ທຸກຄົນນີ້ແຫຼະເບິ່ງຄລິບ ທຸກຄົນທີ່ຍັງເບິ່ງກົບຫັ້ນນະ ກໍສົ່ງຊຸບເປີແຕ້ງມາໃຫ້ແດ່ເນາະທຸກຄົນ. ເພາະວ່າຄລິບຍອດວິວມັນຕົກຫຼາຍເນາະ. ຜູ້ໃດຢາກລ້ຽງເຂົ້າລ້ຽງນ້ຳບໍ່ອີ່ຫຍັງ ກໍສົ່ງຊຸບເປີແຕ້ງເຂົ້າມາໄດ້ທຸກຄົນ. ໄປ ເວົ້າຫຼາຍລະ ດຽວບາງຄົນກໍຊິມາຄອມເມັນວ່າພູດໄປເລື້ອຍ ເຫັນນະ. ແຕ່ມັນເປັນວລັອກຂອງເຮົາເນາະ ເຮົາກໍຢາກເວົ້າຫຍັງເຮົາກໍເວົ້ານີ້ ຈົ່ມໃຫ້ທຸກຄົນຟັງ. ເພື່ອທຸກຄົນຊິຄອມເມັນແດ່ເນາະ ຄອມເມັນມາແດ່ເດີທຸກຄົນ ແຕ່ລະວິດີໂອນະ. ໄປ ໄປໂຮສເທວກັນ. ບ້ານເມືອງເຂົາເຈົ້າກໍຟີລດຽວແບບລາວໄທເນາະ ເບິ່ງຈັ່ງຊີ້. ຮ້ານອາຫານກໍຈະເຕັມສອງຂ້າງທາງອັນນີ້ເລີຍ. ສ່ວນຫຼາຍເປັນປະເພດທອດທຸກຄົນ ອາຫານຕາມສັ່ງແບບນີ້ ເປັນຈານຈັ່ງຊີ້. ອັນນີ້ສະເຕະ ປີ້ງແນວນີ້ນະ ປີ້ງໝູບໍ່ນີ້. ອັນນີ້ ເຂົ້າປຽກເຂົ້າ ອັນນີ້ຈື່ແລ້ວເດ້ ປຽກເຂົ້າ ມີໄຂ່ດາວນະ. ອາກາດຢູ່ນີ້ກໍຮ້ອນເນາະ ກໍມີນ້ຳປັ່ນຄືບ້ານເຮົາແຫຼະ ຄືລາວຄືໄທ ກັບຊາ ຊາເຢັນຢູ່ນີ້. ກໍມັນຍ່າງອອກມາທາງໃຫຍ່ນີ້ 6 ນາທີເນາະທຸກຄົນ ບໍ່ໄກ. ຖືວ່າໂຮສເທວໂຕນີ້ດີເລີຍ ໂລເຄຊັນດີ ຍ່າງໄປເດີ່ນບິນປະມານ 15 ນາທີ ໃກ້ໆເນາະ. ອັນນີ້ມັດສະຢິດ. ນີ້ຮູ້ສຶກວ່າຄົນຢູ່ນີ້ຈະຄືວ່າບໍ່ມັກມ່ວນສ່ຳຟີລິບປິນເດ້. ອັນນີ້ຕາມຄວາມຄິດກົບ. ຢູ່ຟີລິບປິນແບບເຂົາເປີດເພງຢູ່ຕາມຊອຍຈັ່ງຊີ້ນີ້ ເຂົາກິນເບຍຫັ້ນນະ. ອັນນີ້ກໍຄົນຮິນດູເນາະ ກັບຄົນຮິນດູຈະຫຼາຍຢູ່ບາຫຼີ ຮິນດູຈະຫຼາຍໆເລີຍ. ມັດສະຢິດ ຄົນຖືມຸສລິມກໍບໍ່ຫຼາຍເນາະຢູ່ນີ້. ກໍເຫັນມັດສະຢິດເດ້ນີ້ ຢູ່ນີ້ ສ່ວນຫຼາຍຈະເປັນວັດຮິນດູໝົດ. ຕົ້ນໝາກມ່ວງທຸກຄົນ ໝາກມ່ວງບໍ່ໃຫຍ່ໄດ໋ນີ້ ກິນສົ້ມນີ້ຄັກເລີຍໄດ໋ນີ້. ເຫັນບໍ່? ອັນເປັນຈັ່ງຊີ້ນີ້ແມ່ນບ້ານຂອງຄົນຮິນດູແລ້ວນີ້ ເຫັນປະຕູໜ້າບ້ານຈັ່ງຊີ້. ເຂົາເຈົ້າຢາຍຫໍເຂົ້າທຸກມື້ເນາະ ຢາຍທຸກມື້ເລີຍ. ອັນນີ້ຕົ້ນມະຂາມເນາະ ຄືຢູ່ລາວເລີຍ. ແລະອັນນີ້ຕົ້ນໝາກເຟືອງທຸກຄົນ ບໍ່ແມ່ນໝາກເຟືອງເນາະ ໝາກອີ່ຫຍັງວະ ມັນກິນສົ້ມຄ້າຍໆໝາກເຟືອງນະ ມັນຈະເປັນພວງນີ້ນະ. ເດ້ ເຂົາເອີ້ນໝາກອີ່ຫຍັງແຫຼະ ນີ້ໆ ຄືກັນເນາະ. ສົມພໍວ່າຢູ່ໃນເອເຊຍຄືກັນ ພືດພັນ ແລ້ວກໍມີເດ້ ຕົ້ນໝາກກ້ວຍກໍມີ ຕົ້ນໝາກກ້ວຍມີທຸກປະເທດເນາະ. ຊິເວົ້າໃຫ້ນີ້ ດອກຈຳປາກໍມີຢູ່ນີ້ ຖືກຫອມບໍ່ລະນີ້? ນີ້ກັບອັນນີ້ນະ ຄືກັນເດ້ ຢູ່ລາວ. ຕົ້ນອັນບົວໆນີ້ນະ ບໍ່ຕ່າງກັນ ບໍ່ຕ່າງກັນຫຼາຍ. ເດ້ ດອກຈຳປາ ດອກຈຳປາບໍ່ນີ້? ກັບດອກໂຕນີ້ຄ້າຍໆດອກເມື່ອກີ້ແຫຼະ ຕ້ອງແມ່ນດອກຈຳປາ ແຕ່ມັນເປັນສີເຫຼືອງເນາະ. ເຫັນບໍ່ທຸກຄົນ? ຢ່າໄກໆແດ່ເນາະ. ມັນຕົ້ນກໍມີເດ້ ເດ້ ອັນນີ້ກໍມັນຕົ້ນ ບໍ່ຮູ້ວ່າຢູ່ນີ້ກິນບໍ່ເນາະ ມັນຕົ້ນບໍ່ນີ້? ມັນຕ່າງຈາກບ້ານເຮົາເນາະ ໃບຈະຄ້າຍໆກັນຢູ່. ກະຖິນ ໂອ້ ກະຖິນເຂົາບໍ່ກິນເນາະ ເຂົາບໍ່ກິນຕິບໍຢູ່ນີ້? ກະຖິນ ຕົ້ນກະຖິນອັນນີ້. ອັນນີ້ເປັນໂຮສເທວກໍພັກຢູ່ນະທຸກຄົນ. ຕົກໃຈ ເມື່ອກີ້ເຂົ້າໄປຫ້ອງແລ້ວ ຝາກັ້ງຫັ້ນນະ ປົກກະຕິມັນຈະມີຝາກັ້ງປິດເນາະ ມັນເປີດຢູ່ ກໍເລີຍງົງ ເອົ້າ ຜູ້ໃດມາເປີດ? ມັນບໍ່ມີເຄື່ອງຫຍັງເນາະ ມັນມີລັອກເກີເນາະ ພາສປອດອີ່ຫຍັງ ເຄື່ອງກົບ ກົບເອົາໄວ້ຫັ້ນ ກະເປົາເງິນກໍຢູ່ນີ້ ກໍເລີຍງົງ ງົງແບບ ຮະ ບໍ່ເຄີຍເຈີຈັກເທື່ອນະ. ມາຊີມເບິ່ງອັນນີ້. ແຈ່ວໝາກຖົ່ວ ຄ້າຍໆສຸກີ້ເລີຍ ແຊບ. ລູກຊີ້ນຈະໜືດ ໜືດແທ້ໜືດວ່າ ໜຽວ ບໍ່ຄືລູກຊີ້ນເລີຍ ບໍ່ຄືລູກຊີ້ນເລີຍທຸກຄົນ. ແປ້ງ ຮູ້ສຶກວ່າແປ້ງນີ້90% ອີ່ຫຼີ ແປ້ງນີ້90%. ປົກກະຕິກິນລູກຊີ້ນບັກໂຊບໍ່ ກິນອີ່ຫຍັງ ມັນຈະນຸ້ມເນາະ ອັນນີ້ແບບມັນແຂງໄປເລີຍ. ມັນເປັນແປ້ງເລີຍນະ. ແຕ່ວ່າແຈ່ວແຊບ ແຈ່ວໝາກຖົ່ວ ຄ້າຍໆແຈ່ວສຸກີ້ບ້ານເຮົາແຫຼະ. ແຈ່ວຈະຫວານສົ້ມເນາະ. ໂອ້ ໃຊ້ຊື້5,000 ຄືມັນຊິແຊບຄືລູກຊີ້ນ. ມັນມີແຕ່ກິ່ນຊີ້ນໜ້ອຍໜຶ່ງ. ອໍ ແຈ່ວແຊບເດີ ດຽວນີ້ໃຫ້ຫົກ ໃຫ້ຫົກ. ອັນໃຫ້ແຈ່ວນີ້ ແຈ່ວໃຫ້ແປດ ແຕ່ວ່າເນື້ອລູກຊີ້ນນີ້ບໍ່ຜ່ານ. ຕອນນີ້ກໍມາຄຸມຊັ່ງນ້ຳໜັກກະເປົາເນາະທຸກຄົນ ນ້ຳໜັກກາຍ ເຄື່ອງກໍຕ້ອງເກັບຖິ້ມເນາະ. ອັນນີ້7.5 ກິໂລ ພໍ່ກົບຈະເອົາຂຶ້ນຍົນເນາະ ແຄຣີອອນໄດ້ແຕ່7 ກິໂລ. ມັນໜັກນຳໂສ້ງຢີນນີ້ເນາະ ໂສ້ງຢີນໂຕນີ້ ຂາສັ້ນ ເອົາໂສ້ງຢີນອອກເຫຼືອ6.5 ກິໂລ ເພາະວ່າຢີນມີສອງໂຕ. ກະເປົາກໍບໍ່ຢາກໂຫຼດເນາະທຸກຄົນ ຖ້າວ່າຊື້ໂຫຼດປະມານ200 ປາຍດອນ ແບບມັນແພງອີ່ຫຼີ. ຈາກນັ້ນກໍກິນຕົ້ມໝີ່ເນາະ ລະຫວ່າງກິນຕົ້ມໝີ່ຢູ່ ພະນັກງານກໍຖາມວ່າ Where are you from? ເຈົ້າມາຈາກປະເທດໃດ? ກົບກໍວ່າ ໂອ້ ມາຈາກປະເທດລາວ. ແລ້ວກໍຍື່ນເງິນ ເອົາເງິນກີບໃຫ້ກົບ ກໍງົງ ກົບກໍງົງເນາະ. ໂອ້ ແລ້ວກໍ ໂອ້ ຂອບໃຈເດີ ຂອບໃຈຫຼາຍໆ Thank you very much. ບາຍບາຍທຸກຄົນ ເຈີກັນຄລິບໜ້າເດີ.